ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກໍກຳລັງເດີນທາງເນາະ, ອັນນີ້ຢູ່ໃນມຸກດາຫານມາປັດຈຸບັນນີ້. ອັນນີ້ຄືຖະໜົນຫົນທາງເດີ ນີ້ເດີ ຢູ່ມຸກດາຫານທ່ານຜູ້ຊົມ. ບັນຍາກາດສາຍທາງ ກໍເລີຍຖ່າຍບັນຍາກາດໃຫ້ທ່ານຜູ້ຊົມຕິດຕາມນຳກັນ. ໃນຂະນະນີ້ເຮົາກໍກຳລັງຈະໄປມະຫາວິທະຍາໄລລາຊະພັດນະ, ມະຫາວິທະຍາໄລລາຊະພັດຂອນແກ່ນ ຈັງຫວັດຂອນແກ່ນທ່ານຜູ້ຊົມ. ຊີວິດກຳລັງເດີນທາງ ກໍເລີຍເກັບພາບບັນຍາກາດຕ່າງໆ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າຄວາມສວຍສົດງົດງາມໃນຍາມເຊົ້າໆ ບັນຍາກາດໃນຍາມເຊົ້າໆ ວ່າເປັນແນວໃດກໍຕິດຕາມເບິ່ງນຳກັນ. ເຮົາກໍມຸ່ງໜ້າໄປພຸ້ນແຫຼະທ່ານຜູ້ຊົມເອີຍ ຂອນແກ່ນເນາະ ວ່າບັນຍາກາດຊິເປັນແນວໃດເມື່ອຮອດ ກະຕິດຕາມຮັບຊົມເດີທ່ານຜູ້ຊົມເດີ ວ່າບັນຍາກາດມັນຊິເວີກສ່ຳໃດຫັ້ນນະ ຫຼືວ່າດີສ່ຳໃດ ກະຕິດຕາມຮັບຊົມກັນໄດ້. ໄປແຕ່ລະບ່ອນແຕ່ລະທີ່ກໍຈະໄດ້ຖ່າຍ ແລ້ວກະເອົາລົງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າພີ່ນ້ອງທາງຝັ່ງໄທເນາະ ຖະໜົນຫົນທາງວ່າເປັນແນວໃດ ແລ້ວກະວິຖີຊີວິດຂອງພໍ່ແມ່ພີ່ນ້ອງສາຍທາງ ພີ່ນ້ອງຝັ່ງໄທຂອງເຮົາ ວ່າຖະໜົນຫົນທາງ ອັນນີ້ກໍເຮືອນຊານບໍ່ ຫຼືວ່າແມ່ນຫຍັງນີ້ ກໍຢູ່ເປັນໝ່ອງເປັນໝ່ອງໄວ້ເນາະ ພາສາບ້ານໆວ່າເປັນໝ່ອງເປັນໝ່ອງ ຫຼືວ່າເປັນຈຸດເປັນຈຸດໄປຫັ້ນນະ. ກໍອັນນີ້ກໍຍັງເປັນປ່າຢູ່ ມີທົ່ງໄຮ່ທົ່ງນາຫຼາຍ ປ່າອອກປ່າອ້ອຍເດ້ເຂດນີ້ກະ. ອັນນີ້ເຮົາມາທາງນະຄອນພະນົມພີ້ເດ້ ຂຶ້ນມາທາງນະຄອນພະນົມພີ້ ສາຍທາງທາງນະຄອນພະນົມ. ກໍວ່າບັນຍາກາດ ຖ່າຍບັນຍາກາດຂ້າງທາງ ສອງຂ້າງທາງ ອັນນີ້ກໍແບບ ກໍຍັງທຳມະຊາດຢູ່ໃດ໋ ຢູ່ທາງຝັ່ງມຸກດາຫານນີ້ກໍຍັງທຳມະຊາດຢູ່ ຍັງມີວິຖີຊີວິດນະ ໃຊ້ວິຖີຊີວິດຊາວບ້ານ ຢູ່ຕາມທົ່ງໄຮ່ທົ່ງນາ. ອັນນີ້ກໍປ່າອອກປ່າອ້ອຍ ກັບວິຖີຊີວິດກໍບໍ່ແຕກຕ່າງຈາກຝັ່ງລາວເນາະ ເບິ່ງຫົນທາງກະ ສະເພາະມຸກດາຫານ ນະຄອນພະນົມນີ້ກໍຍັງພໍໄປພໍມາຢູ່ໃດ໋ ບັນຍາກາດກໍຄືກັນເນາະ ຄືດັ່ງຄືເດີມຢູ່. ແຕ່ຖ້າເຂົ້າໄປໃນ ໄປໃນໄປນີ້ກໍ ຄວາມຈະເລີນກໍຈະກ້າວເຂົ້າມາເທື່ອລະຂັ້ນ ເທື່ອລະຂັ້ນໄປຫັ້ນແຫຼະ ແຕ່ລະສະເຕັບ ສະເຕັບໄປ. ອັນນີ້ກໍ ໂອ້ ງາມ ເປັນສວນເລີຍນີ້ ຈັກສວນຫຍັງບໍ່ຮູ້ກັນ. ອັນນີ້ຄືເຮືອນປະຊາຊົນເນາະ ກໍພໍຢູ່ ເບິ່ງແລ້ວກະ ຖະໜົນຫົນທາງກະ ການສັນຈອນໄປມາກໍສະດວກສະບາຍ ຫົນທາງກໍບໍ່ມີຫຼຸມມີບໍ່ປານໃດ ກໍເປັນຕາເປັນໄປເປັນຕາມາຢູ່. ອັນນີ້ໂຮງຮຽນເນາະ ນີ້ໂຮງຮຽນ ໂອ້ ງາມວ່າໂຮງຮຽນ ແປງໂຮງຮຽນ ນີ້ສວຍສົດງົດງາມເດ້ທ່ານຜູ້ຊົມ. ອັນນີ້ກ້າວເຂົ້າສູ່ໃນເມືອງແລ້ວເດ້ ເຮືອນກໍເລີ່ມຫຼາຍເຂົ້າໄປ ຫຼາຍເຂົ້າແລ້ວ ຍັງມີທົ່ງໄຮ່ທົ່ງນາຢູ່ນີ້ ເຮືອນຕາມທົ່ງໄຮ່ທົ່ງນາ ແບບໃຊ້ຊີວິດແບບຊາວບ້ານເນາະ ໃຊ້ຊີວິດແບບຊາວບ້ານ ຊາວບ້ານ. ແນວນີ້ກໍບໍ່ຄິດຫຼາຍ ສຸຂະພາບກໍດີໄປແນວໜຶ່ງເດ້ ສຸຂະພາບກໍດີ ສຸຂະພາບຈິດກໍດີ ພໍໃຊ້ຊີວິດແບບວິຖີດັ້ງເດີມແບບຊາວບ້ານ ບໍ່ຕ້ອງຄິດຫຍັງຫຼາຍ ຊີວິດແບບ slow life ເຂົາວ່າ ຊີວິດ slow life ທ່ານຜູ້ຊົມ. ຢູ່ຝັ່ງລາວກໍໃຊ້ຊີວິດແບບ slow life ບໍ່ຕ້ອງຫຍັງຫຼາຍ ຊີວິດ slow life ຫາກິນຕາມທຳມະຊາດ ໄປຄົບໄປລົມ ໄປຄົບໄປລົມໝູ່ ໄປຄົບໄປງັນ ເຂົາເອີ້ນວ່າມີບຸນມີງານກະ ໝູ່ຄູ່ກໍພໍ້ໜ້າພໍ້ຕາກັນ. ອັນນີ້ມັນກະຊີວິດແບບປະຖົມປະຖານກໍວ່າໄດ້ ໃຊ້ຊີວິດແບບບ້ານໆນີ້ກະສະບາຍຈິດສະບາຍໃຈໄປແນວໜຶ່ງ ບໍ່ຕ້ອງຄິດຫຍັງຫຼາຍ ບໍ່ຕ້ອງແຂ່ງກັບໃຜຫັ້ນນະ ເພາະວ່າເຂົາຈະເຮັດຫຍັງກໍເຮັດໄປ ເຮົາກໍເຮັດຕາມວິຖີຊາວບ້ານເຮົາ. ອັນນີ້ກໍມີຄວາມສຸກເດ້ ຄວາມສຸກທີ່ຫາຊື້ບໍ່ໄດ້ເພິ່ນວ່າ. ຄົນເຮົາກໍເຮັດມາແຕ່ທົ່ງໄຮ່ທົ່ງນາ ກໍໄປຫາໝູ່ຫາຄູ່ ໃຊ້ຊີວິດແບບນີ້ກະ ຖ້າວ່າຜູ້ໃດມັກແບບຊີວິດແບບ slow life ນີ້ກໍດີແນວໜຶ່ງ. ເຖິງຈະບໍ່ມີເງິນຄຳກຳແກ້ວ ມາກອງຫຼາຍ ແຕ່ກໍເຮັດໃຫ້ຊີວິດເຮົານີ້ມີຄວາມສຸກໄປ ມີຄວາມສຸກແບບຫາສິ່ງປຽບປານບໍ່ໄດ້ນະທ່ານຜູ້ຊົມ. ຄວາມສຸກແບບນີ້ກໍຄົນມີເງິນມີຄຳເຂົາກໍຢາກຢູ່ເດ້ ແຕ່ບາງຄັ້ງກໍເຮັດບໍ່ໄດ້ເນາະ. ຕິດພາລະກິດຫຼາຍຢ່າງ ກໍເຮັດໃຫ້ເຮົານີ້ຈຳເປັນຕ້ອງເດີນຕາມທຸລະກິດການງານເຮືອນ ນີ້ແຫຼະເພິ່ນວ່າ ຊີວິດເຮົາມັນກະເລືອກບໍ່ໄດ້ ຢາກເລືອກແນວໜຶ່ງກະໄດ້ແນວໜຶ່ງ ຢາກເລືອກແນວສອງກະໄດ້ແນວສາມນີ້ນະ. ນີ້ກະອາຄານບ້ານແປງກະເລີ່ມຈະເລີນຂຶ້ນມາ ເສັ້ນທາງນີ້ກະຫາກະມາຄັ້ງແລກບໍ່ຈັກ ຫຼືວ່າບໍ່ເນາະ ສອງຄັ້ງສາມຄັ້ງແລ້ວຕິ ຕອນໄປນະຄອນພະນົມກະມາທາງນີ້ເນາະ. ແມ່ນແລ້ວ ຈື່ແລ້ວ ຈື່ແລ້ວນີ້ ຈື່ແລ້ວ. ເດ້ ອັນນີ້ກະເປັນໝູ່ບ້ານ ເປັນໝູ່ບ້ານຄົນແດ່ແລ້ວ ນີ້ ເຮືອນກະຫຼາຍແລ້ວ. ອັນນີ້ກະເປັນໝູ່ບ້ານໜຶ່ງ ນີ້ ຄວາມຈະເລີນກ້າວເຂົ້າມາ. ຖ້າວ່າເຂົາເອີ້ນວ່າຫຍັງເກາະ ຕະເຂັບຊາຍແດນເນາະ ກິນເນາະ ມັນກະຍັງຊິເປັນປ່າເປັນດົງຢູ່ ມັນກະຊິ ຄວາມຈະເລີນກະຍັງເຂົ້າບໍ່ເຖິງ ມັນເປັນຕະເຂັບຊາຍແດນເດ້ທ່ານຜູ້ຊົມ. ເພິ່ນວ່າອັນນີ້ຫັ້ນ ມັນກະບົ່ງບອກເຖິງຄວາມຈະເລີນແລ້ວ ທົ່ງໄຮ່ທົ່ງນາກະບໍ່ຢາກມີແລ້ວ ເພາະວ່າອັນນີ້ມັນກະເປັນໂຮງຈັກໂຮງງານແຫຼະ. ດຽວເບິ່ງຂ້າງໆທາງນີ້ ບັນຍາກາດນີ້ກະ ອັນນີ້ກະຮອດມະຫາວິທະຍາໄລແລ້ວທ່ານຜູ້ຊົມເອີຍ. ນີ້ມະຫາວິທະຍາໄລເດີ ນີ້ເດີ ຫົນທາງເຂົ້າມະຫາວິທະຍາໄລແລ້ວນີ້ ມະຫາວິທະຍາໄລລາຊະພັດທ່ານຜູ້ຊົມ. ນີ້ ອັນນີ້ກະຮອດແລ້ວ ອາຄານນີ້ ນີ້ ອາຄານນີ້ກະໃຫຍ່ນີ້. ອັນນີ້ກະມີແຕ່ມໍໄຊເນາະ ທາງນີ້ເອີ້ນວ່າມໍໄຊ ທາງຝັ່ງລາວວ່າລົດຈັກ ທາງຝັ່ງໄທເອີ້ນວ່າມໍໄຊວ່າ. ໂອ້ ໃຫຍ່ເດ້ ມະຫາວິທະຍາໄລລາຊະພັດຂອນແກ່ນ ນີ້ ນີ້ ອັນນີ້ກະ ປາດ ນັກຮຽນກະຫຼາຍ ນັກຮຽນນີ້ ນັກຮຽນກະມາກໜ້າຫຼາຍຕາເນາະ ມາຫຼາຍບ່ອນຫຼາຍທີ່ ມາຮຽນຢູ່ນີ້. ຝັ່ງລາວກະຈົບຫຼາຍ ມານີ້ກະ ອັນນີ້ກະມາເບິ່ງເພິ່ນເນາະ ມາເບິ່ງເພິ່ນປ້ອງກັນຈົບ ຫຍັງເກາະ ບັນດິດ ມະຫາວິທະຍາໄລ ວິທະຍາໄລ. ອັນນີ້ກະ ປາ ວົງວຽນ ມີຮອດວົງວຽນພຸ້ນ ລົດແລ່ນ. ນີ້ບັນຍາກາດອ້ອມໆ ເຮົາຈະຂຶ້ນໄປເທິງເດ້ນີ້ທ່ານຜູ້ຊົມ ຂຶ້ນໄປເທິງວ່າບັນຍາກາດຢູ່ເທິງເປັນແນວໃດ. ເລາະເບິ່ງກ່ອນ ເລາະທ່ຽວຊົມ ເລາະທ່ຽວຊົມບັນຍາກາດຂ້າງເທິງ. ໂອ້ ມີປ້າຍສາຂາບໍລິຫານການສຶກສາ. ເຮົາກະຖ່າຍຮູບເອງຢູ່ໃນແວ່ນນີ້. ເອົາ ຍ່າງມາພີ້ບັດນີ້ ນີ້ ມັນມີຫ້ອງຫຼາຍຫ້ອງນີ້ ມຸມນີ້ກະຄັກ ມຸມນີ້ກະ ລົດນັກຮຽນ ລົດອາຈານ. ອັນນີ້ກະ ໂອ້ ນຳຕາມກົ້ນເພິ່ນໄປ ວ່າມີຫຍັງແດ່ ເຮົາກະຈະໄດ້ຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ຊົມນຳກັນ. ບັນຍາກາດແບບນີ້ ບັນຍາກາດດີໆ ຕ້ອງຫາຊົມບັນຍາກາດດີໆ ບັນຍາກາດດີໆແບບນີ້ຫາຍາກເດ້ ຫາຍາກ. Education Administration ອັນນີ້ກະປ້ອງກັນບົດເນາະ ປ້ອງກັນບົດ. ອັນນີ້ກະຄະນະມາຕິດຕາມ ມາຕິດຕາມເບິ່ງວ່າ ອັນນີ້ກະປະຫວັດເນາະ ປະຫວັດເພິ່ນ ປະຫວັດເພິ່ນ ເພິ່ນຮຽນປະລິນຍາເອກ. ບັນຍາກາດຂອງການຮຽນປະລິນຍາເອກ ປ້ອງກັນຈົບກະຊິປະມານນີ້ນີ້ ມີບົດມາສະເໜີ ແລ້ວກະມີອາຈານມາຖາມເນາະ ສິ່ງທີ່ເຮົາເຮັດອອກໄປນັ້ນ ເພິ່ນກະຈະຖາມຂໍ້ມູນນຳຜູ້ທີ່ຈະຈົບ ແລ້ວກະມີຜູ້ມາຕິດຕາມມາເບິ່ງນຳນີ້ເນາະ. ອັນນີ້ກະມາຈົບ ອັນນີ້ກະນັກສຶກສາຈາກຝັ່ງລາວຄືກັນ ມາເບິ່ງວ່າບັນຍາກາດຢູ່ຝັ່ງໄທ ເຂົາເຮັດແນວໃດຫັ້ນນະ. ອັນນີ້ກະເບິ່ງປ້າຍ ເບິ່ງປ້າຍຊື່ເປາະ ຊື່ ແລ້ວກະປະຫວັດເນາະ ຫຼັກສູດການຮຽນ